ບໍ່ຕ້ອງອາຍ, ເຖິງແມ່ນວ່າອາຊີບທີ່ເຮົາເຮັດນັ້ນ ມັນອາດຈະບໍ່ມີໜ້າມີຕາໃນທາງສັງຄົມ, ມັນອາດຈະບໍ່ສາມາດເວົ້າໂອ້ອວດກັບຄົນອື່ນໄດ້, ແຕ່ຈົ່ງພູມໃຈເວີຍ ທີ່ມັນສາມາດລ້ຽງເຮົາ ແລະ ຄອບຄົວຂອງເຮົາໄດ້ ໂດຍທີ່ບໍ່ຕ້ອງເພິ່ງພາໃຜ. ເຮົາໄດ້ເງິນມາດ້ວຍສະຕິປັນຍາ, ດ້ວຍເຫື່ອດ້ວຍແຮງຂອງເຮົາ, ມັນພູມໃຈລະເວີຍ. ການທີ່ເຮົາໄດ້ເງິນມາເປັນຂອງຕົວເອງ, ມັນບໍ່ແມ່ນເລື່ອງງ່າຍ ແລະ ມັນບໍ່ແມ່ນເລື່ອງທີ່ໜ້າອາຍ ທີ່ເຮົາເຮັດທຸກຢ່າງເພື່ອໃຫ້ໄດ້ເງິນ, ເຮັດທຸກຢ່າງທີ່ສຸດຈະລິດເພື່ອລ້ຽງຕົວເອງ ແລະ ຄອບຄົວ. ບາງຄົນໄດ້ເງິນມາຈາກເຫື່ອຈາກແຮງຂອງຕົວເອງ, ຈາກນ້ຳພັກນ້ຳແຮງ, ດ້ວຍສະຕິປັນຍາທີ່ເຮົາຫາເງິນໄດ້ທຸກບາດທຸກສະຕາງ, ບໍ່ວ່າຈະເປັນເງິນກີບ ຫຼື ເງິນບາດ. ສະນັ້ນແລ້ວ, ຢາກໃຫ້ທຸກຄົນຄິດການໃຊ້ເງິນ, ການໃຊ້ຈ່າຍຂອງຕົວເອງ, ໃຫ້ຮູ້ວ່າການຫາເງິນໃນແຕ່ລະມື້ເນາະ, ກວ່າຈະໄດ້ເງິນແຕ່ລະບາດແຕ່ລະສະຕາງ, ມັນບໍ່ແມ່ນເລື່ອງທີ່ໜ້າເຮັດງ່າຍໆ. ເຮົາຕ້ອງໃຊ້ຄວາມອົດທົນ, ໃຊ້ເຫື່ອໃຊ້ແຮງແລກມັນມາ ກ່ອນຈະໄດ້ເງິນ. ມັນບໍ່ແມ່ນເລື່ອງທີ່ມາແບບໄດ້ແບບງ່າຍໆ. ທຸກຄົນຕ້ອງອາໄສເຫື່ອແຮງ, ອາໄສຮ່າງກາຍຂອງຕົວເອງ, ທຸກສິ່ງທຸກຢ່າງ ເພື່ອໃຫ້ໄດ້ມັນມາ. ເງິນສຳຄັນທີ່ສຸດໃນການໃຊ້ຊີວິດ. ຖ້າເຮົາບໍ່ມີເງິນ, ທຸກສິ່ງທຸກຢ່າງໃນຊີວິດຂອງເຮົາກໍອາດຈະບໍ່ມີຫຍັງ, ບໍ່ມີຄວາມແນ່ນອນໃນຊີວິດ. ສະນັ້ນແລ້ວ, ຄວນມີເງິນ, ຫາເງິນໃຫ້ໄດ້ຫຼາຍໆ. ຈາກສິ່ງໜຶ່ງໄປສູ່ອີກສິ່ງໜຶ່ງ, ມັນຕ້ອງມີແນ່ນອນໃນມື້ໜຶ່ງທີ່ເຮົາຕ້ອງມີເງິນເປັນຂອງຕົວເອງເນາະ. ຝາກໄວ້ໃຫ້ຄິດ ຈາກຄົນແດນໄກ.